ນາ 2026 ນີ້ ນະຄອນປາກເຊໄດ້ຈັດພິທີສ້າງຂະບວນການສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ, ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ ປະຈຳປີ 2026 ຢ່າງຄຶກຄື້ນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ, ທ່ານປະລິນຍາເອກ ບຸນຍະເດດ ທອງສະຫວັນ ຄະນະປະຈຳພັກແຂວງ, ເລຂາພັກນະຄອນປາກເຊ, ມີການນຳຂອງແຂວງ, ການນຳນະຄອນປາກເຊ ແລະ ພາກສ່ວນຕ່າງໆເຂົ້າຮ່ວມ. ພິທີດັ່ງກ່າວຈັດຂຶ້ນພາຍໃຕ້ຄຳຂວັນ ເຖິງເວລາແລ້ວພວກເຮົາຕ້ອງເອົາໃຈໃສ່ຕໍ່ສະພາບພູມິອາກາດໃຫ້ສົດໃສ ແລະ ສົດຊື່ນ, ທັງຮຽກຮ້ອງໃຫ້ທຸກພາກສ່ວນຮ່ວມກັນປູກຕົ້ນໄມ້ ເພື່ອເພີ່ມພື້ນທີ່ສີຂຽວ, ຫຼຸດຜ່ອນມົນລະພິດທາງອາກາດ ແລະ ປະກອບສ່ວນແກ້ໄຂຜົນກະທົບຈາກການປ່ຽນແປງດິນຟ້າອາກາດ. ໃນໂອກາດນີ້, ທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊ ໄດ້ລາຍງານຜົນການກະກຽມຄວາມພ້ອມດ້ານສິ່ງແວດລ້ອມ ແລະ ກຳນົດສາມແຜນວຽກສຳຄັນຄື ການຄຸ້ມຄອງ ແລະ ອະນຸລັກປ່າໄມ້ຢ່າງຍືນຍົງ, ການເພີ່ມພື້ນທີ່ສີຂຽວທົ່ວນະຄອນປາກເຊ ແລະ ການຟື້ນຟູພູມິທັດຕົວເມືອງໃຫ້ຂຽວສະອາດ ແລະ ງາມຕາ. ສຳລັບປີ 2026 ນະຄອນປາກເຊວາງແຜນປູກຕົ້ນໄມ້ກວ່າ 4,000 ຕົ້ນ ຕາມເສັ້ນທາງສຳຄັນ, ສວນສາທາລະນະ ແລະ ສະຖານທີ່ສຳຄັນ, ສຳນັກງານ, ອົງການ, ພ້ອມທັງດຳເນີນໂຄງການປູກຕົ້ນໄມ້ປະດັບຕົວເມືອງອີກ 7,780 ຕົ້ນ ເພື່ອສ້າງພູມິທັດທີ່ສວຍງາມ ແລະ ເປັນມິດຕໍ່ສິ່ງແວດລ້ອມ. ການປູກຕົ້ນໄມ້ຈະບັນລຸຜົນສຳເລັດໄດ້ ຕ້ອງຄວບຄູ່ໄປກັບການບົວລະບັດຮັກສາ, ໂດຍຮຽກຮ້ອງໃຫ້ທຸກພາກສ່ວນຮ່ວມກັນຫົດນ້ຳໃສ່ຝຸ່ນ ແລະ ຕິດຕາມດູແລຢ່າງໃກ້ຊິດ ເພື່ອໃຫ້ຕົ້ນໄມ້ມີອັດຕາການຢູ່ລອດສູງສຸດ. ນອກຈາກນັ້ນ, ຍັງມີການປຸກລະດົມທຸກພາກສ່ວນອອກແຮງງານລວມ ເກັບກວາດຂີ້ເຫຍື້ອ, ອະນາໄມສະຖານທີ່ສາທາລະນະ ແລະ ຕັດແຕ່ງພື້ນທີ່ສີຂຽວອ້ອມສະໜາມແດງ ເພື່ອສ້າງສະພາບແວດລ້ອມທີ່ສະອາດ ແລະ ໜ້າຢູ່ຫຼາຍຂຶ້ນ. ພິທີຄັ້ງນີ້ໄດ້ຮັບການສະໜັບສະໜູນຈາກພາກລັດ, ພາກທຸລະກິດ ເປັນຕົ້ນເບ້ຍໄມ້, ທຶນຮອນ ແລະ ອຸປະກອນ ເພື່ອຮ່ວມກັນຂັບເຄື່ອນສ້າງນະຄອນປາກເຊໃຫ້ເປັນເມືອງສີຂຽວ ຕາມແຜນພັດທະນາຮອດປີ 2030. ພາຍຫຼັງຮັບຟັງການລາຍງານກ່ຽວກັບການກະກຽມຄວາມພ້ອມ, ຄະນະນຳ ແລະ ຜູ້ເຂົ້າຮ່ວມໄດ້ພ້ອມກັນປູກຕົ້ນໄມ້ ແລະ ອອກແຮງງານອະນາໄມ ເພື່ອສະແດງເຈດຈຳນົງຮ່ວມກັນໃນການອະນຸລັກຮັກສາສິ່ງແວດລ້ອມ ແລະ ສ້າງອະນາຄົດທີ່ຍືນຍົງໃຫ້ແກ່ຄົນຮຸ່ນຫຼັງ.